ມຶງກໍບໍ່ຄວນດອກ. ເບິ່ງ ເບິ່ງນີ້ບັກຫຼ້າຫຼ້າຢາກໄດ້ໝົດໝູ່. ຢ່າມາເຮັດ ຢ່າມາຕ້ອງໂຕຂ້ອຍ ສາວດຳ ຢ່າມາຕ້ອງໂຕຂ້ອຍ. ໂຕຊິເປັນຫຍັງບັກນົກ ບັກຫຼ້າຟ້າຕີນ. ໂອ້ຍ ອີດຳ ອີໜ້າຟ້າຕີນຄືກັນແລ້ວ. ເລື່ອງມູນ ເລື່ອງມັ້ງ ເລື່ອງມໍລະດົກເດືອດພີ່ນ້ອງ. ຂ້ອຍເຊື່ອວ່າຫຼາຍຄອບຄົວ ຫຼາຍໝູ່ບ້ານ ຫຼາຍຄົນກໍຄືຊິໄດ້ເຈີ ໄດ້ພົບ ໄດ້ພໍ້ເຫດການແບບນີ້. ເຫດການນີ້ແມ່ນເກີດຢູ່ບ້ານນາກະສັງ ເມືອງໂຂງ ແຂວງຈຳປາສັກເດີພີ່ນ້ອງ. ໄປເບິ່ງກັນເລີຍວ່າຜູ້ໃດຜິດຜູ້ໃດຖືກ ເຫດການຊິເປັນຈັ່ງໃດ. ໄປເບິ່ງກັນເລີຍທຸກຄົນ. ຂ້ອຍກໍວ່າໃຫ້ເຈົ້າມາສູ້ເອົາ ໃຫ້ມັນຖືກຕ້ອງຕາມກົດໝາຍໂລດ ມາສູ້ເອົາໂລດ. ເອີ ລົງກໍລົງຕິເນາະ. ເອົ້າ ກູກໍເວົ້າຄວາມຈິງຢູ່ນີ້ແຫຼະ. ເຈົ້າຢາກໄດ້ເຈົ້າກໍມາສູ້ເອົາ ເລື່ອງກົດໝາຍເນາະ. ເຈົ້າຢາກໄດ້ດິນເຈົ້າຄືນ ເຈົ້າກໍມາສູ້ເອົາ. ເອີ ເອີ ດຽວຂ້ອຍຊິເອົາລົງດອກ. ເອົ້າ ມື້ນີ້ມັນແມ່ນຂ້ອຍຊິມາເວົ້າເລື່ອງອັນນີ້ ຂ້ອຍມາເວົ້າເລື່ອງເຮືອນ ມັນບໍ່ຢູ່ແລ້ວ ມັນແທ້ມັນພາຂ້ອຍມອບໃຫ້ຄູບາຢູ່ວັດ ມັນວ່າເບິ່ງໜ້າດ້ານໜ້າເຫຼື້ອມໜ້າມຶນ ແຕ່ວ່າເຂົາຊິຫຼາ ມັນຍັງມີ ມັນບໍ່ມີຄວາມສຳນຶກ ຍັງມາຫຼາໝູ່. ເອີ ຈັກໃຜຫຼາໃຜແລ້ວ. ມຶງກໍບໍ່ຄວນດອກ. ເບິ່ງ ເບິ່ງນີ້ບັກຫຼ້າຫຼ້າຢາກໄດ້ໝົດໝູ່. ຢ່າມາເຮັດ ຢ່າມາຕ້ອງໂຕຂ້ອຍ ສາວດຳ ຢ່າມາຕ້ອງໂຕຂ້ອຍ. ໂຕຊິເປັນຫຍັງບັກນົກ ບັກຫຼ້າຟ້າຕີນ. ໂອ້ຍ ອີດຳ ອີໜ້າຟ້າຕີນຄືກັນແລ້ວ. ຟ້າຕີນ ມຶງແຕ່ວ່າເຂົາຊິຫຼາ ມຶງຍັງບໍ່ມີຄຸນຄ່າ. ຈັກໃຜແຕ່ງໜ້າພາເຂົ້າໃສ່ໃຜແລ້ວ ອີດຳ ຢ່າຊິມາຫຼາ. ອີດຳ ໂອ້ຍ ຢ່າຊິແລ່ນມາໃສ່ໂຕຂ້ອຍ. ໂອ້ຍ ຄວາມໃສ່ຮ້າຍປ້າຍສີ ເອົາເດີພີ່ນ້ອງ ເບິ່ງເອົາເດີ ເບິ່ງເອົານຳກັນຫຼາຍໆ ພີ່ນ້ອງ. ເລື່ອງມູນໄດ໋ນີ້ ນີ້ແຫຼະ ເລື່ອງມູນຕອນດຽວນີ້ແຫຼະ. ຢາກໄດ້ຂ້ອຍກໍວ່າໃຫ້ສູ້ເອົາ ເອົາ ຢາກໄດ້ກໍໃຫ້ມັນສູ້ເອົາຕາມກົດໝາຍ ຕາມລະບຽບກົດໝາຍ. ເອົາ ແລ້ວຄືບໍ່ ແລ້ວຍ່າງເຂົ້າມາ ໃຫ້ເຈົ້າເອົາຂອງເຈົ້າລົງເດີ ໃຫ້ເຈົ້າຂົນຂອງເຈົ້າອອກເດີ ຂ້ອຍຊິເອົາຄູບາມາມ້າງເອົາ ຂ້ອຍຊິເຄນໃຫ້ຄູບາ. ມັນຊິຄືບໍ່? ເອີ ເລື່ອງເຮືອນເຈົ້າກໍເຮືອນເຈົ້າຢູ່ ແຕ່ໃນໜັງສຽດໜັງສື ໃນໜັງສຽດໜັງສືເນາະ ໃນໃບຕາດອກຕາດິນ ດິນຕອນໜຶ່ງ ເຮືອນຫຼັງໜຶ່ງ ວ່າມອບໃຫ້ສາວແກ້ວ ສາວແກ້ວຕາຍວ່າໄດ້ລູກລາວເນາະ. ບັດນີ້ລາວບໍ່ເວົ້າຈັ່ງໃດພີ່ນ້ອງ ເອົາ ຟັງນຳກັນ ລາວເວົ້າແນວນີ້ນີ້ ລາວວ່າໃຫ້ເຈົ້າຂົນຂອງເຈົ້າລົງເລີຍ ຂ້ອຍຊິໃຫ້ຄູບາມາມ້າງເອົາເຮືອນນີ້ ເອົາ ເບິ່ງເອົາ. ຢາກຫຼືບໍ່ຢາກ ມັນກໍຕ້ອງ ຂ້ອຍຕ້ອງເຊັນກ່ອນ ລູກຂ້ອຍຕ້ອງເຊັນໄດ໋ ຈັ່ງຊິມ້າງໄປໄດ້. ເລື່ອງມັນເດືອດ ຫວ່າງເວັນໆນີ້ເນາະ ຫວ່າງຮ້ອນໆ ໃໝ່ໆ ສົດໆນີ້ເນາະ. ເອົາ ຂ້າພະເຈົ້າກໍບໍ່ມີຫຍັງຫຼາຍດອກເນາະ ຊິໃຫ້ເບິ່ງນຳກັນຫຼາຍໆ ວ່າມັນເປັນຈັ່ງຊີ້ເນາະ ນີ້ເນາະ ໃບຕາດິນເນາະ. ເອົາ ຊິຊຸມໃຫ້ເບິ່ງໃບຕາດິນ ເອົາ ໃຫ້ເບິ່ງຄັກໆເດີພີ່ນ້ອງເດີ ແລ້ວຊິຊຸມໃຫ້ເບິ່ງໃບຕາດິນ ເອົາ ໃຫ້ເບິ່ງເອົາ. ນີ້ໃບຕາດິນເນາະ ເອົາ ຊິຊຸມໃຫ້ເບິ່ງຈັ່ງຊີ້ໂລດເນາະພີ່ນ້ອງເນາະ. ນີ້ໃບຕາດິນ ແລ້ວກໍເອົານີ້ ດຽວຊິເລົ່າປະຫວັດໃຫ້ຟັງນຳເນາະ. ຫຼັງຈາກນັ້ນ ຫຼັງຈາກເມຍຕາຍເນາະ ວ່າຊັ້ນໂລດຊະ ຫຼັງຈາກເມຍຕາຍພາຍໃນ ຢູ່ໃນລະຫວ່າງລູກນ້ອຍໄດ້ 2 ເດືອນນີ້ ຄືອີນີ້ເນາະ 2 ເດືອນເນາະ ທີ່ແມ່ມັນຕາຍປະເນາະ ມີສີ່ທ່ານເນາະ ໃນຕອນນັ້ນ. ໜຶ່ງ ກໍຄື ຂໍອະນຸຍາດ ໜຶ່ງ ຄືລຸງໂຮງ ສອງ ປ້າໄຂ່ ສາມ ປ້າວົງ ສີ່ ແລ້ວແມ່ນນ້ອງຊາຍເພິ່ນຊື່ແຜວເນາະ ທີ່ມາໄລ່ຂ້າພະເຈົ້າໜີໃນຕອນນັ້ນເນາະ. ໃຫ້ເບິ່ງຈັ່ງຊີ້ເນາະ ແທ້ຈິງຂ້າພະເຈົ້າຢູ່ມູນແທ້ຈິງປັດຈຸບັນນີ້ ແຕ່ປັດຈຸບັນນີ້ຂ້າພະເຈົ້າບໍ່ໄດ້ຢູ່ແລ້ວ ຍ້າຍມາຢູ່ບ້ານເສັດນີ້ປະມານ 4 ປີແລ້ວເນາະ. ທີ່ຜ່ານມາຂ້າພະເຈົ້າຢູ່ມູນພໍ່ເຖົ້າ ຢູ່ຖືກຕ້ອງຕາມກົດໝາຍ ບໍ່ໄດ້ມາປຸ້ນມາຈີ້ເອົາເດີພີ່ນ້ອງ. ເອົາເບິ່ງເອກະສານ ເອົາ ຫຼັງຈາກເບິ່ງໃບຕາດິນ ຖືໄວ້ ເອົາ ດຽວຈະໃຫ້ເບິ່ງໃບມອບໂອນສຳມະສິດ ເອົາເບິ່ງຄັກໆເດີພີ່ນ້ອງ. ເອົາເບິ່ງລະອຽດເນາະ ວ່າດຽວຊິບໍ່ເຂົ້າໃຈຫັ້ນນະ ດຽວຊິວ່າຂ້າພະເຈົ້ານີ້ເປັນຄົນໄປກອບໂກຍຢູ່ໃນເຮືອນໃນຊານໂດຍທີ່ບໍ່ຖືກຕ້ອງຕາມກົດໝາຍຫັ້ນນະເນາະ. ເອົາໃຫ້ເບິ່ງ ນີ້ ໃບນີ້ນີ້ອອກມານີ້ກໍຄືໝາຍຄວາມວ່າໃບໂຕນີ້ອອກມານີ້ ຖືໝາຍຄວາມວ່າມີໃບໂຕນີ້ອອກມານີ້ ຍ້ອນວ່າເຂົາໄລ່ໜີແລ້ວເນາະ ເຂົາໄລ່ຂ້າພະເຈົ້າໜີເນາະ ຕອນນັ້ນລູກ 2 ເດືອນເນາະ ເຂົາໄລ່ໜີເນາະ. ແຕ່ວ່າບໍ່ໄດ້ສູ້ຂ້າພະເຈົ້າເດີຕອນນັ້ນເນາະ ໃນສະໄໝນັ້ນເຂົາສູ້ກັບນາຍບ້ານເນາະ. ນີ້ມັນມີຈັ່ງຊີ້ເນາະ ເອົາໃຫ້ເບິ່ງຫຼາຍໆທ່ານເນາະ ຢາກໃຫ້ເຂົ້າໃຈຫັ້ນນະ ວ່າມັນເດືອດຮ້ອນບັງເວັນຫັ້ນນະເນາະ ທີ່ເຂົາຫຸ້ມແລ່ນເຂົ້າມາໃສ່ຜູ້ຂ້າຫັ້ນນະເນາະ. ເຂົາວ່າເຂົາຊິມາມ້າງເຮືອນມ້າງອັນນີ້ແຫຼະເນາະ. ເອົາ ໃຜຜິດຫຼືຖືກເຂົາຈັ່ງວ່າກັນຕາມນັ້ນເນາະ. ຖ້າວ່າຖືກ ຖ້າວ່າຈະເຮັດຖືກຕ້ອງຕາມກົດໝາຍ ວ່າເປັນຂອງເຈົ້າກໍໃຫ້ ຈະເອົາຕາມຖືກຕ້ອງຕາມກົດໝາຍເນາະ. ແຕ່ວ່າຊິມາເອົາແບບກອງໂຈນຊິມັນເອົາບໍ່ໄດ້ເນາະ ຈະຕ້ອງເອົາແບບກົດໝາຍວ່າຊັ້ນຊະ ຈະຕ້ອງເອົາທາງກົດໝາຍ ຄັນເຈົ້າຢາກໄດ້ຄືນເນາະ. ສ່ວນຂ້າພະເຈົ້ານີ້ບໍ່ມີບັນຫາ ຖ້າວ່າເປັນຂອງເຈົ້າກໍແມ່ນວ່າຍົກໃຫ້ເຈົ້າ ແຕ່ວ່າເຈົ້າຕ້ອງສູ້ຕາມກົດໝາຍເນາະ. ໃຫ້ວ່າຊັ້ນສາ ເອົາໃຫ້ເບິ່ງນີ້ ເຫັນບໍ່ ຂ້າພະເຈົ້າໃຫ້ເບິ່ງນີ້ ໜັງສືນີ້ ໃບຕາດິນນີ້ແມ່ນຂ້າພະເຈົ້າເປັນຜູ້ຄອບຄອງເນາະ. ນີ້ທ້າວບຸນໂຊກນີ້ລູກລາວ ລູກກົກເນາະ. ຜູ້ທີສອງກໍຄືຜູ້ນີ້ເນາະ ພາຍຫຼັງທີ່ແມ່ຕາຍປະເນາະ ໄດ້ 2 ເດືອນ ປັດຈຸບັນນີ້ກໍໃຫຍ່ແລ້ວເນາະ ຂ້າພະເຈົ້າລ້ຽງເນາະ. ເບິ່ງເອົາ ເອົາໃຫ້ເບິ່ງໃບຕາດິນ. ຕາມເບິ່ງເລື່ອງລາວ ແລະ ເຫດການນີ້ກໍຄືຊິເດືອດພໍສົມຄວນເນາະ ພີ່ນ້ອງເນາະ. ຕາມເບິ່ງລຳດັບເຫດການນີ້ ຜູ້ຖ່າຍຄລິບນີ້ນະ ຕາມເບິ່ງນີ້ລາວນີ້ຊິເປັນເຂີຍຊູ້ຂອງບ້ານນັ້ນ ຕາມເບິ່ງນີ້ນະ. ລະຫຼັງຈາກນັ້ນລາວນີ້ຊິໄປເອົາເມຍ ຊິໄປເອົານ້ອງສາວ ເອົາລູກເອົາເຕົ້າ ເອົາລູກຫຼານຂອງຊຸມທີ່ມີບັນຫາກັນແຫຼະ ຕາມເບິ່ງນະ. ແລະ ໄດ້ລູກນຳກັນຢູ່ສອງຄົນ ແລ້ວລະ ບັດທີນີ້ເມຍລາວລະຕາຍ ຕາມເບິ່ງນີ້ນະ ເມຍລາວລະຕາຍ ແລ້ວເລື່ອງມູນມັງສັງຂະຍາ ແລ້ວທາງຍາດຕິພີ່ນ້ອງຂອງເມຍລາວນີ້ຊິບໍ່ຢາກໃຫ້ລາວ ຕາມເບິ່ງລັກສະນະທ່າທາງມານີ້. ແລ້ວທຸກຄົນມີຄວາມຄິດເຫັນຈັ່ງໃດ ຕັດສິນຈັ່ງໃດວ່າເລື່ອງລາວນີ້ມັນຄວນເປັນຈັ່ງໃດ ຜູ້ໃດຊິຜິດ ຜູ້ໃດຊິຖືກ ແລ້ວທຸກຄົນເຄີຍມີປະສົບການແບບນີ້ບໍ່ ແລະ ມີທາງອອກແບບໃດທຸກຄົນ?